ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ທີມງານເຮົາກໍຢືນຢູ່ປ້ຳນ້ຳມັນ ປຕທ ແວະເຕີມນ້ຳມັນກ່ອນພີ່ນ້ອງ. ບໍ່ແມ່ນ ບໍ່ແມ່ນ ມີແຕ່ວ່າເຮົາກຳລັງຊິເດີນທາງໄປຕໍ່ພີ່ນ້ອງເນາະ. ຈຸດໝາຍປາຍທາງກໍຄືສະຫວັນນະເຂດພີ່ນ້ອງເນາະ. ບ້ານຫຍັງ? ໂຄກໃຫຍ່. ໂຄກໃຫຍ່. ບ້ານໂຄກໃຫຍ່ ເມືອງ ອຸທຸມພອນ. ປະທຸມພອນ ແຂວງ ອຸທຸມ ແມ່ນປະທຸມ. ອຸທຸມພອນ. ອຸທຸມພອນ ແຂວງ ສະຫວັນນະເຂດ. ສະຫວັນນະເຂດພີ່ນ້ອງເນາະ. ໄປ ມີແຕ່ວ່າໄປເຕີມນ້ຳມັນກ່ອນພີ່ນ້ອງເນາະ. ໂດຍ ໄປ ໂດຍ. ໄປ ສະບາຍດີເດີ. ສະບາຍດີ. ເຕີມນ້ຳມັນ. ເປີດອັນນີ້ກ່ອນ. ເອົາ ເປີດເລີຍນະ. ເຕີມນ້ຳມັນໃຫ້ແດ່. ເຕັມຖັງ. ເຕັມຖັງ. ລ້ານຫ້າຊະ. ລ້ານຫ້າ ເຕັມເລີຍບໍ່? ເອີ ເບິ່ງກ່ອນ ຢ້ານມັນບໍ່ເຕັມກໍໜ້ອຍໜຶ່ງນະ ຄິດວ່າ. ໃຊ້ແລ້ວກໍມາອັດເນາະ. ບໍ່ ຢ້ານຖືກເດັກນ້ອຍແລະຍ່າງມາກໍອັນນັ້ນ ເຈົ້າບໍ່ແມ່ນແຫຼະ ເຈົ້າໃສ່ອັນນັ້ນ ມັນລອຍເຂົ້າໃນເດ້. ໂອ້ຍ ມັນບໍ່ເຂົ້າດອກ. ເອີ ເຮົາກໍກັນ ບໍ່ພໍນາທີ. ຂີ້ຝຸ່ນມັນມານີ້ບໍ່ໄດ້ນັບນາທີເດ້. ມັນມາບໍ່ໄດ້ວຸບ ມັນມາບໍ່ຮອດ 20 ນາທີດອກ ແປັບວິໜຶ່ງ ບໍ່ຮອດ 20 ວິມາຮອດ. ເອົາອັດກໍໄດ້ ອັດແລ້ວຖືກສຸດ ເຮົາປ້ອງກັນ. ເທົ່າໃດລະ? ໄປຫ້ອງນ້ຳກ່ອນເດີໄປ. ໂດຍ ໆ. ເທົ່າໃດລະ? 200,000 200,000 ປາຍລະ 300,000. ຫານກັນເດີ. ຫື? ຫານເດີ. ຫານ ຫານ ຫານສາມເນາະ. ເອີ ຫານສອງກໍໄດ້. ຫານສາມກໍໄດ້. ສອງ ສອງ. ຫານສອງ. ຫານສອງ. ລົດບໍ່ຝົນເດ້. ໂອ້ ຫານສອງບັດມາ. ຄັນເຕັມຖັງນີ້ຈັກໂລ? ໝື່ນບໍ່? ເອີ ຈັກໜ້ອຍຈັ່ງເບິ່ງນຳກັນ. ເຄີຍວ່າເຕັມຖັງ? ເຄີຍ ເປັນຫຍັງຊິບໍ່ເຄີຍ. ອາດຈະເທົ່າໃດລະ? ກໍຫັ້ນແຫຼະ ຈັກໜ້ອຍຈຶ່ງເບິ່ງນຳກັນ ໃຫ້ບ່າວເຈັບເພິ່ນຖ່າຍໃຫ້ເບິ່ງຈັກໜ້ອຍ. ອັນນັ້ນ ເບິ່ງ ພໍຢູ່ບໍ່ເງິນນຳເຈົ້າ? ເອົາເງິນນຳເຈົ້າຈ່າຍກ່ອນໄດ້ບໍ່? ບໍ່ພໍ ບໍ່ຮອດ. ບໍ່ພໍບໍ່? ຄັນລ້ານຫ້ານີ້ບໍ່ຮອດ. ເບິ່ງໄດ້ ຢ້ານມັນຫຼົ່ນ. ປະໂທ້ 600,000 ຄືດົນ. 600,000? ບໍ່ ກຳລັງ 600,000 ນະ ມື້ກີ້ນີ້. ນັບເບິ່ງ ລອງນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ. ເທົ່າໃດ? 500,000. 500,000 ບໍ່? ບໍ່ ເອົາຫານສາມກໍໄດ້ນະ ບໍ່ເປັນຫຍັງ. ອໍ ລາວເພິ່ນລົງແລ້ວກັນ. ເອົາຕົວນີ້ຊະມາ. ເບິດໂຕເລີຍ ບໍ່ເຈັບຊ້ຳນີ້. ໄປແລ້ວບໍ່ນ້ອຍ? ລ້ານໜຶ່ງ. ໄປແລ້ວບໍ່? ແມ່ນ. ບໍ່ເຖິງດອກ ລ້ານຫ້າເດ້. ເທົ່າໃດນະ? ລ້ານໜຶ່ງຮອດບໍ່? 1,060,000 ປາຍພັນ. ຢ່າມັນຫຼົ່ນໂພດເດ້ ມັນເວລາຂີ່ມັນຊິ 1,070,000. 1,070,000. ເວົ້າແລ້ວລ້ານຫ້າ ບາງຢ່າງຮ້ອງ ກໍຍັງວ່າບໍ່ຟ້າວ ບໍ່ຟ້າວອັນນີ້ ເບິ່ງກ່ອນ. ເທົ່າໃດ? ຄົນລະ 500,000. ຂ້ອຍກັບເຈົ້າຄົນລະ 500,000. ໂດຍ ໂດຍ. ກະດີຂ້ອຍນີ້ນະແມ່ ໄດ້ບໍ່ນ້ອຍ? ເບິ່ງເຈົ້າອັດນີ້ບໍ່ແຈບຫັ້ນມັນອອກ. ໂອ້ຍ ແຈບແລ້ວ. 1,070,000 ເຕັມເລີຍ. ມັນມີນ້ຳມັນເກົ່າເດ້. ແມ່ນ. ນ້ຳມັນເກົ່າບໍ່ຝົນນະ. ເອົາ ເຈ ຂອບຄຸນຄັບ. ໂອເຄ ໄປ ບາດນີ້ ໂອເຄ ໂອເຄ. ອໍ ເຮືອນນີ້ອະລັງການຂະໜາດພີ່ນ້ອງເອີຍ. ເສົານະພີ່ ຢູ່ສະຫວັນຈັກຊິສ່ຳໃດແລ້ວ ຂະໜາດຖ້າແຕ່ງສ່ຳນີ້ແຫຼະພີ່ນ້ອງ. ໄປ ມີແຕ່ວ່າໄປຕໍ່ພີ່ນ້ອງເອີຍ. ເຄື່ອງເຕັມພີ່ນ້ອງ ພຸ້ນ ອາຍະຢູ່ ຂຶ້ນທາງນັ້ນຊະ. ໄປຊື້ເກີບບໍ່ຈັກໜ່ອຍ? ກຳລັງເງິນເລີຍ. ນ້ອງຊາຍວ່າ ສະບາຍດີເດີ ນ້ອງຊາຍເບົາຕູນພີ່ນ້ອງເນາະ. ເອົາສຳມະໂນຄົວໃຫ້ເບົາຕູນເນາະ ເບົາຕູນ ຂອບໃຈຫຼາຍໆເດີນ້ອງຊາຍ. ນ້ອງຊາຍຫຼໍ່ຄືອ້າຍເນາະ. ໄປ ບາດນີ້ພີ່ນ້ອງ ໄປຕໍ່. ພີ່ນ້ອງເອີຍ ຂໍໃຫ້ເດີນທາງປອດໄພເດີ. 12 ໂມງປາຍ 6 ນາທີພີ່ນ້ອງ. ຕອນນີ້ບໍ່? ແມ່ນ ບໍ່ຮູ້ວ່າຊິຮອດຈັກໂມງ ລໍລຸ້ນໄປນຳກັນ. ບໍ່ໄດ້ໂທບອກໄອ້ຕຽງຊ້ຳໄດ໋ເນາະ. ບໍ່ໂທບອກກໍໄດ້ ຄ່ອຍໂທ ບໍ່ຢາກລົບກວນອ້າຍເພິ່ນ ໃຈເຢັນ ໆ ເພາະມັນຊິຮອດຈັ່ງຄືແນ່. ແມ່ນ ເຮົາບໍ່ຮູ້ທາງໄປບ້ານແລ້ວເດ້. AI ໃຫ້ລາວປັກໝຸດໃຫ້ ຊິລິ ແມ່ນ ເຮົາໃຫ້ຢູ່ ແຕ່ວ່າ ຄັນອ້າຍລາວບໍ່ຢູ່ເຮືອນກໍ ລາວ ເອື້ອຍ ລາວປັກໝຸດໃຫ້ເດ້. ເອື້ອຍ ລາວວ່າລາວບໍ່ຢູ່ເຮືອນ ປັກໝຸດ. ນີ້ ນ້ອງເປັດພີ່ນ້ອງ ບາຍບາຍເດີ. ຢູ່ນີ້ແຫຼະພວກແມ່ ເມືອງທ່າແຕງເຮົາ ຢູ່ນີ້ແຫຼະພວກແມ່ຊິມາພັກ. ແມ່ນ ແມ່ພິມແມ່ເພັນເນາະ. ແມ່ນ ບໍ່ໄດ້ເຂົ້າບໍ່? ເຂົ້າໄປຄອນເຟີມຫ້ອງ ໄດ້ຢູ່ ແຕ່ໄດ້ຢູ່ ເພາະວ່າໄດ້ຈອງຫັ້ນເດ້ ຈອງລ່ວງໜ້ານະ. ໄປ ພໍ່ພີ່ນ້ອງ ໄປຕໍ່ ມາພີ່ນ້ອງ ແວ່ຊື້ໝາກສະເຫວີ ບໍ່ຮູ້ວ່າໝູ່ຊິຂາຍຫຼືບໍ່ພີ່ນ້ອງເນາະ. ແກ່ບໍ່ຈັກ ລົງໄປເບິ່ງເບິ່ງ ແກ່ບໍ່ຈັກ ຢູ່ປາກຊ່ອງໜ້າຈະມີຢູ່. ຢູ່ນີ້ແຫຼະ ສວນມັນຢາກຖືກ ໄປຝາກໃຫ້ທີມງານພີ່ນ້ອງ ເຮົາບໍ່ມີຫຍັງຝາກ. ມີ ບໍ່ແມ່ນ ເຂົາຊິມາຂໍປັ່ນຖົງໜຶ່ງ ຊິຂາຍໃຫ້ເຂົາບໍ່? ສີ່ຖົງເລີຍ ສີ່ຖົງ ຖົງເທົ່າໃດ? ເບິດເລີຍ ເຂົາວ່າຢາກໄດ້ສີ່ຖົງນີ້ ແຕ່ວ່າເຮົາຢາກຮູ້ລາຄາເທົ່າໃດ ຕົວຢ່າງວ່າຂາຍ 6-7 ແສນ. ໂອເຄ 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 ຄັນໄດ້ສ່ຳນັ້ນກໍຊິຂາຍໃຫ້ເນາະ ວ່າຈັ່ງຊີ້ເນາະ. ອໍ ອັນນັ້ນແຫຼະ ຊັ້ນນະ ລາວວ່າຄັນເຈົ້າຊິເອົາ ລາວຊິປັ່ນໃຫ້ 150,000 ຄັນເຈົ້າຊິເອົາ ຊິເອົາໂລດ ແຕ່ວ່າລາວສັ່ງໃຫ້ເຂົາ ລາວໃຫ້ໄດ້ສອງສ່ຳນັ້ນ ລາວຊິແບ່ງໃຫ້ເຈົ້າສອງຖົງ ໃຫ້ເຂົາສອງຖົງ. ຫຼາຍແລ້ວຊັ້ນ. ໂອ້ ບໍ່ ເພາະວ່າ ສອງຖົງບໍ່ຢາກ ມັນຫຼາຍ ບໍ່ໃຫ້ໄດ້ແບບເປັນຖົງເປັນຖົງນີ້. ເອົາໃສ່ຖົງ ເອົາແບ່ງກໍໄດ້ ເອົາສອງຖົງເຮີ້ຍ ແບ່ງ. ສັ່ງໃຫ້ເຂົານີ້ແຫຼະຄ່ະ ເຂົາມາເອົາຢູ່ແລ້ວ ເມື່ອກີ້ລາວກໍສັ່ງ ເຂົາສັ່ງເຄື່ອງໃຫ້ເຂົາຕະຫຼອດຫັ້ນນະ. ບັດນີ້ມັນຈະເອົາ ລາວຊິປັ່ນໃຫ້ສອງຖົງ ແຕ່ຈະສ່ຳນັ້ນ ມັນເອົາກໍເອົາ ແມ່ຄ້າເຂົາກໍສ່ຳນັ້ນແຫຼະ. ເທົ່າໃດໃນບ້ານ? 150,000 150,000 ກໍ 4 ໂລ ຫຼື 3 ໂລ ປະມານນັ້ນ. ເຄີຍມາຊື້ບໍ່ຮອດນະ. ມັນແມ່ນ ເຄື່ອງມັນບໍ່ຄືກັນ ລາຄາບໍ່ຄືກັນ. ມື້ຊືນນີ້ຜັກຊູ 6,000 ມື້ນີ້ມັນ 4,000 ກີບເທົ່ານັ້ນ. ຜັກກາດ 90 ມື້ນີ້ຫັ້ນ ຜັກມັນຂຶ້ນລົງແຕ່ລະມື້ເກົ່າ ຕ້ອງຫັກ. ອັນນີ້ມື້ວານຂ້ອຍກໍບໍ່ຈັກ ມື້ວານຂ້ອຍກໍໄປກິນວຽກ. ຢາກໄດ້ເບິດສີ່ນະ ຄັນບໍ່ໄດ້ເບິດສີ່ ແຖວເທິງກໍມີຂາຍຢູ່ບໍ່? ໜ້າຊິບໍ່ມີດອກ ຄັນມີກໍມີແຕ່ຂອງແມ່ຄ້າອັນຊີ້ ອັນຊິວ່າເຂົາຂາຍຫຍັງບໍ່ມີ ມີແຕ່ຢູ່ປາກຊ່ອງຢູ່ບ້ານຂ້ອຍຫັ້ນກໍມີ. ຢູ່ເມືອງປາກຊ່ອງເລີຍບໍ່? ມີບໍ່? ມີ ຢູ່ໃນເມືອງປາກຊ່ອງ ບໍ່ອຶດບໍ່ຢາກ. ເພາະວ່າເຮົາຢາກໄດ້ຫຼາຍຫັ້ນນະ. ມີແຕ່ ຊັ້ນລອງໄປເອົາຢູ່ພຸ້ນ ຕອນນີ້ເພິ່ນຈະຂາຍໃຫ້ເຂົາ. ແມ່ນ. ຄັນວ່າມື້ໜ້າມື້ໃນຫັ້ນກໍເອົາເບີໄວ້ ກໍສັ່ງໃຫ້. ໂດຍ ໂດຍ ເອົາເບີສົດ ແລ່ນສົດ. 020 020 934 967 69. ໄປໄດ້ ເຂົາເຈົ້າຊິເອົາຫັ້ນ ມັນກໍຊິຖືກກວ່າ ເພາະວ່າລາວເປັນຂາຍສົ່ງຫັ້ນເດ້. ໂດຍ ໂດຍ. ຂາຍຍ່ອຍບໍ່ອຶດ ແຕ່ວ່າຢູ່ໃນເມືອງປາກຊ່ອງພຸ້ນ ໄກຈາກນີ້ຄື 10 ກວ່າຫຼັກ ຢູ່ບ້ານ ບໍ່ຕິດ ເກົ້າຕົວດຽວທັງນັ້ນ. ໂອ້ ໄປ ພໍ່ແມ່ພີ່ນ້ອງເນາະ ຮ ບ່າວນົງແຊັດມາແລ້ວພີ່ນ້ອງເອີຍ. ແຊັດໃນກຸ່ມບໍ່? ຈັ່ງໃດທີມງານອອກໄປແລ້ວບໍ່? ໂດຍ. ໂດຍ. ເດີນທາງປອດໄພເດີ. ໂດຍ ໂດຍ ອ້າຍ ທີມງານເຮົາກະກຳລັງເດີນທາງໄປແລ້ວ ຕອນນີ້ກະຊິຮອດປາກຊ່ອງແລ້ວອ້າຍ. ຂອບໃຈຫຼາຍໆ ອ້າຍ. ບໍ່ຮູ້ວ່າບ້ານຫຍັງ ບ້ານກະຕວດ ບ້ານຫຍັງແຫຼະ. ໄປ ໄປຕໍ່ພີ່ນ້ອງເອີຍ. ໂອ້ ຈະເລີນເຕີບ ບ້ານນີ້ກໍໄດ້. ໂດຍ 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 ເບົາໂກ້ກໍໄປຢູ່ບໍ່? ໂດຍ ເດີນທາງປອດໄພເດີ ຄ່ອຍໄປຄ່ອຍມາເດ້. ໂດຍ ໂດຍ ຂອບໃຈຫຼາຍໆ ອ້າຍ ໂດຍ ໂດຍ. ໄປພີ່ນ້ອງ ໄປຕໍ່ ໄດ້ກຳລັງໃຈຈາກບ່າວນົງເປັນທີ່ລຽບຮ້ອຍພີ່ນ້ອງ. ໄປ ເບົາ ບ່ອນທ່ອງທ່ຽວລາວໃຕ້. ຫາຫຍັງບໍ່ຕຸດ? ເບິ່ງກະເປົາ ອັນກະເປົາເຈົ້າ ຊິໂມນຫົວນີ້ນະ. ກະເປົາຂ້ອຍບໍ່? ຕົວເບົານະ. ບໍ່ມີຕົວເບົາ. ອັນເສື້ອກໍໄດ້. ຢ່າເດ້ບໍ່ຝົນ. ໂທ້ ຢາກສັ່ນແດ່ ເພາະວ່າບໍ່ໄດ້ໃຊ້ໄມ້ກັນສັ່ນພີ່ນ້ອງ. ຈວດພີ່ນ້ອງ ໄປເລີຍ. ສະບາຍດີ. ສະບາຍດີເດີ. ຊື້ໝາກສະເວີ. ເປີດແວ່ນ. ມີຫຼາຍບໍ່? ບໍ່. ຖົງເທົ່າໃດເດ້? ຖົງໃດ? ຖົງໃຫຍ່ ຖົງນ້ອຍ? ໂດຍ ຖົງໃຫຍ່. ແມ່ ຖົງໃຫຍ່ເທົ່າໃດແມ່? ຖົງໃຫຍ່ ກະເບີ 225,000 ໂລ. ເອົາຖົງນ້ອຍເດ້. 200,000 ບໍ່? ແມ່ນ. ປາ ເປັນໂລ ໂລ 10,000. ບໍ່ ເປັນຖົງເລີຍ ຖົງນ້ອຍຫັ້ນ. ຢາກໃຫ້ເຮົາຖົງນ້ອຍແດ່ຈັກສີ່ຖົງ. ນີ້ໆ ຖົງແບບນີ້ເລີຍ. ໄດ້ຄືກັນ. ໄດ້ຄືກັນເນາະ. ຂາຍໃຫ້. ໂອເຄ. ສີ່ຖົງບໍ່? ໂດຍ. ຂາຍຖົງນ້ອຍບໍ່? ຖົງນ້ອຍເທົ່າໃດ? ຖົງນ້ອຍຫັ້ນ. ຖົງນ້ອຍກິໂລໜຶ່ງ 10,000 ໂລລະແສນ. ບໍ່ ອັນນີ້ເປັນຖົງອັນນັ້ນເລີຍ. ຖົງໃຫຍ່ໆນີ້ ຖົງຕົວນີ້ນີ້ບໍ່? ແມ່ນໆ. ຖົງລະແສນຕົວນີ້. ຖົງລະແສນບໍ່? ແມ່ນ. ເອົາຕົວນັ້ນແຫຼະ. ເອົາຕົວນ້ອຍບໍ່? ເອົາສ່ຳນັ້ນເລີຍ. ໂອເຄ ເອົາເຮັດອີກຖົງໜຶ່ງເນາະ. ໂດຍ. ສີ່ຖົງ. ໂອເຄ ໂອເຄ. ໂອ້ ສີ່ຄົນບໍ່? ເອົາສ່ຳສີ່ຖົງນີ້ແຫຼະກໍພໍລະ. ໂດຍ ໂດຍ. ສີ່ຖົງກໍ 40 ໂລ. ໂດຍ ຖົງລະແສນພີ່ນ້ອງ. ໂອ້ ເກືອບ. ເຈົ້າອຶດບໍ່ເອົາ ອຶດຫຍັງກໍບໍ່ ເອົາ. ບໍ່ ບໍ່. ເທົ່າໃດກໍ 400,000 ວະ? ຊື້ໝາກກ້ຽງຕົວນີ້ພີ່ອັນ. ຈັບໃຫ້ແດ່ ບາດໜຶ່ງ ສອງ ສາມ ສີ່ ຊື້ໄປຝາກອ້າຍ ຈຸອ້າຍເພິ່ນ. ແກເພິ່ນຈ່າຍເງິນ. ໂດຍ ໂດຍ ໃຈ ຂອບໃຈ ຄົບບໍ່? ຊື້ໝາກກ້ຽງ ຕື່ມໃຫ້. ຮະ? ຕື່ມໃຫ້ບໍ່? ໂດຍ ໂດຍ ຂອບໃຈ ຂອບໃຈ. ແມ່ຄ້າໃຈດີພີ່ນ້ອງ. ນີ້ ເຈີແລ້ວ. ໂອ້ ຂອບໃຈຫຼາຍໆ. ໄດ້ຂອງຟຣີ. ໂອເຄ. ມື້ໜ້າມາອີກ. ໂອເຄ ໂອເຄ ຂອບໃຈຫຼາຍ ໆ. ໂດຍ ໂດຍ ຂອບໃຈ ຂອບໃຈ. ໂຊກດີ ໂຊກດີ. ອ່ະ ຂອງຝາກ ໃຫ້ນ້ອງບໍ່? ຈາກແມ່ເພິ່ນ. ໂດຍ. ໂອ້ ແຖມບໍ່? ແຖມ. ໂອ້ ຂອບໃຈຫຼາຍໆເດີ. ໂດຍ ໂດຍ. ໄປບາດນີ້. ໂອເຄ ຂອບໃຈຫຼາຍໆ ໂຊກດີ. ໂດຍ ໂດຍ ຂອບໃຈ ຂອບໃຈ. ຮອດດ່ານແລ້ວພີ່ນ້ອງ. ດ່ານເກັບເງິນ ບໍ່ແມ່ນດ່ານ ແມ່ນດ່ານຕຳຫຼວດ ບໍ່ແມ່ນ ດ່ານເກັບເງິນ ຢ່າເຂົ້າໃຈຜິດວ່າດ່ານຜ່ານແດນນີ້ ບໍ່ແມ່ນ. ເທົ່າໃດຢູ່ນີ້ບໍ່ຝົນ? 15,000 15,000 ບາດ. ບ້ານຫ້ວຍແຮ່. ຫ້ວຍແຮ່ ບ້ານຫ້ວຍແຮ່ພີ່ນ້ອງ ພາສາເຮົານີ້ກໍດາກແຮ່ ຫ້ວຍແຮ່. ບ້ານເຮົາ ບ້ານເຮົາບໍ່? ຮະ? ຫ້ວຍເດ້ ນ້ຳເຮົາ ເອີ ນ້ຳພວກເຮົານີ້ແຫຼະ ນ້ຳຮ່ວມກັນ. ປາ ຝຣັ່ງມັກຂີ່ລົດຖີບເນາະ ຢ້ານໄປທ່ຽວ ມັກຄືກັນໃດແບບນີ້. ໂອ້ ແດດອັນນີ້ບໍ່ເລີຍເຊົ້າ ແດດຍອມ. ເຂົ້າ ຈັກຫຼັກຊິຮອດໃນເມືອງ? ຮອດເຊນີ້ບໍ່? ແມ່ນ ປະມານ 20 ປາຍ. ຫຶ? 20 ປາຍ 20 ປາຍຫຼັກ. ແມ່ນ ເທົ່າ 21 ຫຼັກ ນີ້ກໍຫຼັກ 21 ພໍດີຮອດຕົວເມືອງມັນ. ຊ້າງແດງ. ໂທຫາບໍ່ຕູນ ບໍ່ຕູນ ອ້າຍແດງໂທມາ. ໄດ້ ໄດ້. ໄປ ສວນກາເຟດາວນີ້ບໍ່? ສວນກາເຟນີ້ ໂຮງງານ ບໍ່ແມ່ນສວນ ໂຮງງານ ໂຮງງານກາເຟດາວ ຊິໃຫ້ເບິ່ງພີ່ນ້ອງ ເດ້ ທີ່ວ່າສົ່ງອອກທົ່ວໂລກ ສົ່ງອອກທົ່ວໂລກເລີຍ. ແມ່ນ ນີ້ບໍ່? ແມ່ນ ສົ່ງໄທ ໄທກໍສົ່ງ ຫວຽດກໍສົ່ງ. ແມ່ນ ໂທ້ ບໍ່ທຳມະດາເດ້. ພຸ້ນ ພຸ້ນ ຮອດໃນພຸ້ນພີ່ນ້ອງເອີຍ ສະຫະລັດອາເມລິກາພຸ້ນນະ ສະຫະລັດອາເມລິກາກໍສົ່ງ. ແມ່ນ ປາ ກາເຟດາວ ກາເຟຢູ່ບ້ານເຮົາກໍມາສົ່ງຢູ່ນີ້ບໍ່? ແມ່ນໆ ພາກໃຕ້ເຮົາແມ່ນມາຮວມຢູ່ນີ້ເລີຍ. ແມ່ນບໍ່? ແມ່ນ ປາ ເພາະວ່າເພິ່ນເປັນຄົນນຳອອກ ຕາມບໍ່ຄົນເຂົ້າໃຈ. ປາ ພີ້ ປູ ຍິ່ງໃຫຍ່ອະລັງການນະພີ່ນ້ອງເອີຍ. ໂອ້ ຍັງບໍ່ທັນສຸດເດ້ ເບື້ອງນີ້ກໍແມ່ນເບິດ ນີ້ທາງຫຼັງ ຢູ່ທາງຫຼັງ ວິດເລີຍພີ່ນ້ອງເອີຍ. ໄປ ໄປ ໄປຕໍ່ອີກພີ່ນ້ອງ. ລົດຫຼາຍເນາະແຖວນີ້ ຫຼາຍ ເພາະວ່າມັນສາມແຍກສາລະວັນນີ້. ແມ່ນບໍ່? ແມ່ນ. ໂອ້ ປຕທ ພີ່ນ້ອງ. ໂອ້ ປ້ຳເບົາເຈັບບໍ່ນີ້? ມີລົດປ້ຳເບົາເຈັບ ນີ້ ເບິ່ງ ເບິ່ງ ອັນນີ້ຕົ້ນເລີຍ ປ້ຳນ້ຳມັນຢູ່ຫັ້ນ ບໍ່ມີຄົນຊື້ເລີຍ ນັບແຕ່ອັນນີ້ມາຕັ້ງນີ້ເນາະ ເປັນໃຕ້ຕົ້ນນີ້. ໂອ້ ນີ້ ນີ້ຫາຍຈ້ອຍ. ຢູ່ບ້ານເຮົາໃຫຍ່ເຕີບເລີຍ ລູກຄ້າມີແຕ່ຄົນດຽວ ລົດຈັກ ຈັກ ວ່າຕໍ່ມັນມາດຕະຖານມັນດີເດ້. ເອົາຕຸ ຢ່າແຫຼະ ມາທາງນີ້ກໍໄດ້. ບໍ່ ທາງນີ້ ມາທາງນີ້ຫວາ? ກູຄິດວ່າຊິໄປທາງນີ້ກີ້ ພໍດີລົດໄປກ່ອນ. ໄປ ໄປຕໍ່ພີ່ນ້ອງເນາະ. ແຕ່ວ່າບໍ່ທັນຮອດຕົວເມືອງ. ທາງນີ້ແຍກໄປໃສທາງນີ້? ແຍກເມືອເຊ. ທາງນັ້ນມັນມີເລນ ສອງເລນ. ມຈ ມຈ. ນີ້ບໍ່ ປາກເຊເຮົາ. ຄືກັນນະກັບລົດພີ່ອ້າຍ ພີ່ອ້າຍ ນີ້ບໍ່? ແມ່ນ ແມ່ນບໍ່? ບໍ່ແມ່ນ ເປະເລີຍ ລໍ້ມັນບໍ່ຄື. ລ້ວພານ້ອງບອງມາຫຼິ້ນພຸ້ນນະ. ໄປໃສ ທີມງານເຮົາ ແວ່ບໍ່? ແວ່ໄປກິນເຂົ້າບໍ່ເຈົ້ານະ? ເຂົ້າປຽກ. ຂ້ອຍຫິວແລ້ວເດ້ 1 ໂມງລະ. ອອກມາທັນ 12 ໂມງເນາະ ພໍດີຊົ່ວໂມງໜຶ່ງຮອດນີ້ເນາະ. ກອງທັບ ຊົ່ວໂມງປາຍຫັ້ນຕິ. ບໍ່ ເຮົາແວ່ຢູ່ນີ້ຢູ່ນັ້ນ ຄິດວ່າປະມານຊົ່ວໂມງ ແວ່ຊື້ອັນນີ້ເດ້. ຢາກຊື້ເກີບນະ ແຕ່ວ່າບໍ່ມີເງິນ. ນີ້ຕົ້ນເດ້ ບໍ່ມີເງິນຊື້ເກີບອີກ ບາດເຈັບບາດນີ້ ສະກົວໄວ້ເນາະ ຊ້ຳຮອດພຸ້ນ. ຊື້ເກີບ. ຮ້ອນຂະໜາດປາກເຊ ສາມເທົ່າໃດ? ຈະເບິ່ງຕິ ແຕ່ກໍ 31. 31 ບໍ່? ແມ່ນ. ໂອ້ຍ ສາມປາຍ ເຈົ້າບໍ່ຕ້ອງເຊື່ອລົດເຈົ້າ ຫາກໍມາຮອດບ່ອນຮ້ອນເດ້. ເອົາ ຂອງເຈົ້າຖາມ ຂ້ອຍກໍເບິ່ງໃນນີ້ ເຮົາຊິເບິ່ງ ຄັນໃດ ຈອດໄວ້ເບິ່ງມາຊົ່ວໂມງໜຶ່ງ ຈັ່ງມັນຂຶ້ນເລີຍບາດນີ້. ໄປພີ່ນ້ອງ ເຈົ້າແຕ່ຄົນດຽວ ຈຳປາສັກ ຫຼືວ່າປາກເຊ. ສະໜາມບິນ 10 ຫຼັກ ເຮົາຊິເມືອທາງສະໜາມບິນນີ້. ຊິໄປກິນເຂົ້າຢູ່ໃສບາດນີ້? ຟ້າຝົນ ບ່ອນເຮົາເຄີຍໄປກິນຫັ້ນ ມັນເຢັນຢູ່. ໄປ ເຕັມແລ້ວລົດ ຢູ່ໄທກໍສ່ຳໃດແລ້ວ ຢູ່ລາວສ່ຳນີ້. ປາດໂທ້ ພີ່ນ້ອງເອີຍ ບ້ານນອກໃນເມືອງພີ່ນ້ອງ. ປາດໂທ້ ກິນເຂົ້າເນາະ ກິນເຂົ້າ. ກິນເຂົ້າກ່ອນພີ່ນ້ອງເອີຍ ເຕັມເລີຍ ລົດລາງກໍໄດ້. ຕະຫຼາດສະບາຍດີ ອີກແລ້ວ ປຕທ ອີກແລ້ວ ມາອີກແລ້ວ. ເຕັມ ເຕັມຄາຣາເບວ. ມືດຕຶບເຂົ້າໄປໃນ ເອົ້າ ມັນມີໝ່ອງຈອດແລ້ວບໍ່ຈັກ. ມີຢູ່ ມີຢູ່ນີ້ວ່າ ໄປພີ່ນ້ອງ ຂຶ້ນໄປທານອາຫານ ກິນເຂົ້າທ່ຽງ. ໄປ ໂດຍ ໂດຍ ອ້າຍ. ປາ ໄປ ໄປ. ຫາກິນເຂົ້າກິນນ້ຳກ່ອນພີ່ນ້ອງ ເຕີມພະລັງເນາະ. ໄປໃສເລີຍ ໄປໃສເລີຍ ຂ້າຈະ ຂ້າຈະຂ້ອຍຢູ່ໃສ ຈະຂ້ອຍພຸ້ນ ໄປລີ້ຫຍັງຢູ່ຫັ້ນ ເດີ. ໃໝ່ມັນກະບໍ່? ແມ່ນໆ ຈົນໄປເຫ່ຍບໍ່? ໂອເຄ ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ກິນເຂົ້າກິນນ້ຳ ພໍ້ກັນຄລິບບ່າວຕູນບໍ່ເນາະ. ສຳລັບຄືນນີ້ ບ່າວເຈັບຂໍກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເບິ່ງຄລິບບ່າວເຈັບ ແລ້ວກໍເປັນກຳລັງໃຈໃຫ້ບ່າວເຈັບຕະຫຼອດມາ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບ່າວເຈັບກໍຊິກູ້ເຄື່ອງກ່ອນ ແລ້ວກໍນອນພັກຜ່ອນໜ້ອຍໜຶ່ງນະ. ເຈັບແຮງພີ່ນ້ອງ ບໍ່ເຊົາຈັກເທື່ອ ກິນສອງເທື່ອ ຢານີ້ກໍໄດ້ແຕ່ເຊົ້າພີ່ນ້ອງ ບໍ່ເຊົາ. ກູ້ເຄື່ອງກ່ອນພີ່ນ້ອງເອີຍ. ເຈັບທ້ອງແຮງພີ່ນ້ອງເອີຍ ຫຼືວ່າໄປໂຮງບານດີ. ບໍ່ທັນແຫ້ງດີພີ່ນ້ອງເອີຍ ມັນຍັງເຢັນຢູ່. ຊິໄດ້ນອນພັກຜ່ອນແລ້ວພີ່ນ້ອງເອີຍ ນອນກ່ອນສັກຊົ່ວໂມງໜຶ່ງ. ໂອເຄ ພໍ່ແມ່ພີ່ນ້ອງເນາະ ມີແຕ່ວ່າຊິພັກຜ່ອນກ່ອນ. ບາຍບາຍເດີພີ່ນ້ອງເນາະ.